ກອງປະຊຸມສະຫຼຸບແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດປະຈຳງວດທີ 1 ແລະ ທິດທາງແຜນການປະຈຳງວດທີ 2 ປີ 2026. ໃນວັນທີ 21 ເມສາ 2026 ນີ້ ໄດ້ມີກອງປະຊຸມສະຫຼຸບແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດປະຈຳງວດ 1 ແລະ ທິດທາງປະຈຳງວດ 2 ປີ 2026 ໂດຍການເປັນປະທານຂອງທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ, ມີຄະນະລັດຖະມົນຕີ, ຄະນະກົມອ້ອມຂ້າງກະຊວງ, ຄະນະພະແນກການເງິນແຂວງ, ຄັງເງິນແຫ່ງຊາດປະຈຳແຂວງ ແລະ ນະຄອນຫຼວງວຽງຈັນ ເຂົ້າຮ່ວມແບບເຊິ່ງໜ້າ ແລະ ອອນລາຍທົ່ວປະເທດ. ໃນໂອກາດນີ້, ທ່ານ ສັນຕິພາບ ພົມວິຫານ ໄດ້ມີຄຳເຫັນວ່າ ກອງປະຊຸມໃນຄັ້ງນີ້ໄດ້ສຸມໃສ່ສະຫຼຸບຕີລາຄາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ ແລະ ແຜນງົບປະມານແຫ່ງລັດປະຈຳງວດທີ 1 ແລະ ທິດທາງແຜນການປະຈຳງວດທີ 2 ປີ 2026 ແລະ ຈະໄດ້ພ້ອມກັນລົງເລິກຄົ້ນຄວ້າ ປະກອບຄຳຄິດຄຳເຫັນ ເພື່ອຄວາມເປັນເອກະພາບໃນການຊອກຫາວິທີທາງອອກໃນການແກ້ໄຂບັນຫາ ແລະ ຂໍ້ຕົກລົງຕ່າງໆ ໃຫ້ສຳເລັດຢ່າງຂາດຕົວ ຕາມທິດນຳໃນການສ້າງບາດລ້ຽວໃໝ່ ໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ ແລະ ແຜນງົບປະມານແຫ່ງລັດປະຈຳປີ 2026 ບົນພື້ນຖານຫຼັກການການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ເພື່ອຮັບປະກັນໃຫ້ສາທາລະນະລັດປະຊາທິປະໄຕປະຊາຊົນລາວ ມີຄວາມຍືນຍົງດ້ານງົບປະມານ, ມີທຶນຮອນສະສົມໄວ້ເພື່ອແກ້ໄຂສະພາບຄວາມຫຍຸ້ງຍາກທີ່ອາດຈະເກີດຂຶ້ນໃນອະນາຄົດ ຈາກປັດໄຈທັງພາຍໃນ ແລະ ພາຍນອກ. ສຳລັບປີ 2026 ເປັນປີທີ່ມີຄວາມໝາຍຄວາມສຳຄັນ, ຊຶ່ງເປັນປີທີ່ລິເລີ່ມໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030. ມາຮອດປັດຈຸບັນກໍໄດ້ມີການຈັດຕັ້ງປະຕິບັດແຜນງານດັ່ງກ່າວ ຮອດງວດທີ 1 ຂອງປີ 2026 ແລ້ວ, ເຊິ່ງມີທັງດ້ານດີ, ກາລະໂອກາດ ແລະ ສິ່ງທ້າທາຍ, ໂດຍສະເພາະບັນຫາວິກິດສົງຄາມຢູ່ຕາເວັນອອກກາງ, ເຊິ່ງໄດ້ສົ່ງຜົນກະທົບບໍ່ໜ້ອຍຕໍ່ກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ. ໃນທ່າມກາງສະພາບການດັ່ງກ່າວ, ຂະແໜງການເງິນກໍສາມາດຈັດຕັ້ງປະຕິບັດບາງຄາດໝາຍເສດຖະກິດມະຫາພາກ ໄດ້ບັນລຸຄາດໝາຍໄດ້ໃນເບື້ອງຕົ້ນ, ໂດຍສະເພາະອັດຕາການຂະຫຍາຍຕົວເສດຖະກິດ ຫຼື GDP ຂະຫຍາຍຕົວ 5.5 ສ່ວນຮ້ອຍໃນໄຕມາດທີ 1 ປີ 2026, ອັດຕາເງິນເຟີ້ໃນໄຕມາດທີ 1 ປີ 2026 ສະເລ່ຍຢູ່ໃນລະດັບ 7 ສ່ວນຮ້ອຍ, ເຊິ່ງຢູ່ໃນລະດັບໜຶ່ງຕົວເລກ ຕາມແຜນມະຕິສະພາແຫ່ງຊາດຮັບຮອງ. ດ້ານລາຍຮັບງວດທີ 1 ປີ 2026 ສາມາດຈັດເກັບລາຍຮັບໄດ້ລື່ນແຜນ, ງວດທີ 1 ຈັດເກັບລາຍຮັບໄດ້ 112 ສ່ວນຮ້ອຍຂອງແຜນງວດທີ 1, ເທົ່າກັບ 25 ສ່ວນຮ້ອຍຂອງແຜນ 6 ເດືອນຕົ້ນປີ ແລະ ເທົ່າກັບ 28 ສ່ວນຮ້ອຍຂອງແຜນການປີ ຫຼື ເທົ່າກັບ 5.68 ສ່ວນຮ້ອຍຂອງ GDP, ທຽບໃສ່ໄລຍະດຽວກັນເພີ່ມຂຶ້ນ 15 ສ່ວນຮ້ອຍ. ດ້ານລາຍຈ່າຍງົບປະມານປະຕິບັດໄດ້ 41 ສ່ວນຮ້ອຍຂອງແຜນງວດທີ 1, ເທົ່າກັບ 21 ສ່ວນຮ້ອຍຂອງແຜນ 6 ເດືອນຕົ້ນປີ ແລະ ເທົ່າກັບ 11 ສ່ວນຮ້ອຍຂອງແຜນການປີ.